ສຳລັບເສັ້ນທາງໂຕສີ່ແຍກອັນນັ້ນ ຕົ້ນໄຟແດງໂນນສະອາດໄປຫາບ້ານອຸດົມຜົນ ພີ່ນ້ອງເອີຍ ທີ່ວ່າເພິ່ນເທເປຕົງໄປສຳເລັດແລ້ວ ຕອນນີ້ເພິ່ນກຳລັງຕີເສັ້ນຈະລາຈອນເປັນແຖວເລີຍ ທີມງານເພິ່ນເນາະ ຢູ່ໃນຊ່ວງລະຫວ່າງຕີເສັ້ນຈະລາຈອນ. ສຳລັບງານເທເປຕົງສຳເລັດເສັດສິ້ນໄປເນາະ ເສັ້ນທາງເສັ້ນນີ້ເນາະ ທີ່ວ່າຈາກບ້ານໂນນສະອາດ ອຸດົມຜົນ ໄປຫາລາດຄວາຍ ຈະເປັນລາດຄວາຍ ເປັນໂນນແຕ້ ນາສາລາ ດົງບັງ ຈົນສອດນາສາລາພຸ້ນແຫຼະ. ທາງເສັ້ນນີ້ຖືວ່າເພິ່ນກະເທເປຕົງໄປເປັນທີ່ຮຽບຮ້ອຍ. ຕອນນີ້ກະຢູ່ໃນຊ່ວງລະຫວ່າງການຕີເສັ້ນຈະລາຈອນນັ້ນເອງ ຄວບຄູ່ກັນກັບຕັ້ງຫຼັກໄຟ ຈະມີການຕັ້ງຫຼັກໄຟໄປນຳແດ່ ຫຼັກໄຟເຍືອງທາງຫັ້ນນະພີ່ນ້ອງ ຄວບຄູ່ກັນ ເພິ່ນກຳລັງເລັ່ງ ແຕ່ວ່າເພິ່ນກໍຍັງມີເວລາອີກຫຼາຍເດືອນ ສຳລັບການສົ່ງງານສົ່ງວຽກນີ້ເນາະ. ສຸດຍອດເລີຍ ອີກບໍ່ດົນກະຈະມີເສັ້ນຈະລາຈອນໄດ້ແລ່ນຢ່າງຖືກຕ້ອງແລ້ວເນາະ ແລ່ນໃຫ້ມັນຖືກກົດລະບຽບຈະລາຈອນ ການສັນຈອນ. ທາງດ້ານໜ້າເພິ່ນກະມີການຕີເສັ້ນ ຂຶງເຊືອກຜຽກວ່າຊັ້ນຕໍ່ໄປ ນິ່ງຜຽກ ເຮັດເປັນແລວ. ອັນນີ້ແມ່ນທີມທາງດ້ານໜ້າເນາະ ສ່ວນທາງດ້ານຫຼັງເພິ່ນກໍແຕ້ມສີມາເລື້ອຍ. ສ່ວນທາງນີ້ກໍເຫັນເພິ່ນດຶງເຊືອກຜຽກຢູ່ ນິ່ງຜຽກ. ກໍອີກບໍ່ດົນກໍຈະສຳເລັດ ລວມທັງໄຟເຍືອງທາງຫັ້ນລະຫວາ ໄຟສອງທາງຫັ້ນລະເນາະ ທີ່ວ່າຍັງເຫຼືອເກັບງານ. ສັງເກດເຫັນເພິ່ນກໍຍັງແຕ່ສະເພາະຕີທາງດ້ານຂ້າງເນາະ ສ່ວນອັນທາງເຄິ່ງກາງນີ້ກະ ເພິ່ນກໍຈະຕີເປັນທີ່ຮຽບຮ້ອຍແລ້ວ ຈຸດສີເຫຼືອງທາງເຄິ່ງກາງຫັ້ນເນາະ ແບ່ງເລນນັ້ນເອງ. ຫຼັງຈາກນັ້ນເຮົາມາຕໍ່ກັນຢູ່ທີ່ຖະໜົນຫົນທາງເສັ້ນເວີນຄຳ ບ້ານທ່າງ່ອນເນາະ ຈາກບ້ານທ່າງ່ອນໄປບ້ານເວີນຄຳ ຫຼືໄປຫາໂຮງງານເບຍຮານາເກັນ. ຕອນນີ້ເພິ່ນກຳລັງເລັ່ງຢູ່ໃນການເຮັດຄອງລະບາຍນ້ຳເນາະ ຈຸດທີ່ເພິ່ນເທ ເພິ່ນກໍເທໄປນຳເລື້ອຍ ຈຸດທີ່ວ່າເພິ່ນລອກໜ້າດິນ ເພິ່ນກໍລອກໄປ ແລ້ວກໍອັດໄປນຳເລື້ອຍ. ສຳລັບຈຸດນີ້ເນາະ ຈຸດນີ້ກໍຄືເຂດບ້ານຈະເລີນໄຊ ບ້ານຈະເລີນໄຊ ເຂດເວີນຄຳນັ້ນເອງ. ແລ້ວກໍມີບາງຈຸດເພິ່ນກໍເທໄປແດ່ແລ້ວເນາະ. ສຳລັບຖະໜົນຫົນທາງເສັ້ນນີ້ນີ້ ຖືວ່າກໍຢູ່ໃນລະຫວ່າງການເລັ່ງຣີບ ແລະກໍພັດທະນາໄປຢ່າງຕໍ່ເນື່ອງ ສຳລັບເສັ້ນທາງເສັ້ນນີ້ເນາະ. ຖືວ່າເພິ່ນກະເລັ່ງລັດ ເລັ່ງລົງມືຢ່າງຕໍ່ເນື່ອງໃນປັດຈຸບັນ. ເອົາ ມາແວ່ເບິ່ງລົດຕັກດິນອີກແປັບໜຶ່ງກ່ອນພີ່ນ້ອງ. ກ່ຽວກັບໂຄງການກໍ່ສ້າງຄືກັນ ແຕ່ວ່າອັນນີ້ເປັນສ້າງອາຄານ ອາຄານບ້ານເຮືອນ ຫຼືອາຄານຂອງຕະຫຼາດກໍວ່າກັນໄປ. ສຳລັບຈຸດນີ້ ຢູ່ໃກ້ໆກັນກັບເສັ້ນທາງໄປເວີນຄຳນີ້ແຫຼະພີ່ນ້ອງ. ສຳລັບລົດຕັກລຸ້ນນີ້ ອ່ານອີ່ຫຍັງເນາະ ຫັ້ນ ລູໂກງ ຫຼືອີ່ຫຍັງນີ້ນະ ອ່ານບໍ່ອອກພີ່ນ້ອງ. ໂອ້ ພຸ້ນ ຍົກຂຶ້ນມາ ເພິ່ນຊິຖອກໃສ່ອັນນ່າ ຖົມຕໍໝໍຕົວນັ້ນ ຖົມຕີນຕໍໝໍວ່າຊັ້ນຕໍ່ໄປ. ແຕ່ວ່າຫາກອັນນ່າ ໂອ້ ຢູ່ ຍົກຂຶ້ນບັກສູງໆ ຢູ່ໄກ. ຖອຍ ຖອຍຍາວໆ ຖອຍຍາວໆ ໄປ ບາດນີ້ວາງລົງ ດີຄໍໃສ່. ອູ້ ຍົກລໍ້ເລີຍບາດນີ້ແມ່. ປ້າ ມີການກົດຫຼາຍສະບັດ ລໍ້ໜ້າລອຍເລີຍ. ດັນ ດັນ ຍົກກຶກກັກ ກຶກກັກ ກຶກກັກຂຶ້ນ ທາງໜ້າກຶກກັກຂຶ້ນ. ຖອຍມາບາດນີ້ ເອົາ ເບິ່ງລີລາຂອງເພິ່ນອີກແປັບໜຶ່ງກ່ອນ. ໂອ້ ເຮັດວຽກຜູ້ດຽວ ບໍ່ໄດ້ສົນໃຈໃຜເລີຍເນາະ. ອາຊີບໂຊເຟີ ມາຍ່າງນຳເພິ່ນອີກກ່ອນ. ອັນນີ້ບໍ່ໄດ້ຍົກຂຶ້ນສູງດອກ ເອົາຕ່ຳໆ ເອົາລົງຕ່ຳໆ ຈຸດນີ້ນະ. ນັ້ນ ເຮັດຈັ່ງໃດ ວາງລົງ ຮີດອີກ. ອໍ ຄັກແທ້ຫື. ຮີດກໍໄດ້ເດ້. ເອົາ ເຮັດຈັ່ງໃດບາດນີ້ ປັບອີກໜ້ອຍໜຶ່ງຫວາ. ຄັກຫຼາຍ ຄັກຫຼາຍ. ນັ້ນ ໂອ້ ຮີດກໍໄດ້ ຍົກດິນຂຶ້ນກໍໄດ້. ເອົາ ປະ ອີ່ຫຼີກໍບໍ່ຄ່ອຍໄດ້ເຫັນເດ້ ຄືພີ່ນ້ອງເອີຍ ບໍ່ຄ່ອຍໄດ້ເຫັນ. ກໍເລີຍໄດ້ເບິ່ງກ່ອນແປັບໜຶ່ງ ເຫັນຊາກໆຜ່ານມາກໍໄດ້ ບໍ່ເຫັນໃກ້ໆ ເວລາເພິ່ນເຮັດວຽກຫັ້ນດອກຫວາ. ກໍເລີຍເອົາບັນຍາກາດມາໃຫ້ທຸກທ່ານໄດ້ຮັບຊົມໄປນຳ. ເບິ່ງຈັງຫວະຮີດຂອງເພິ່ນພີ່ນ້ອງ ພຸ້ນນາ. ໂອ້ ລະອຽດລະອໍ ຕີນຈົນລອຍເລີຍ. ສຸດຍອດບໍ່ບາດນີ້. ດັນ ດັນ ເປັນຈັ່ງໃດ ຂຶ້ນຫຼືບໍ່ຂຶ້ນ? ດັນ ດັນ ບໍ່ຟຣີຕິກົ້ນນະ. ດັນ ເອີຍ ໄດ້ໃຈ ໄດ້ໃຈ. ລົດຕັກ ໂອ້ ເຕະປາກອາຍະວ່າ ພຸ້ນ. ໄປ ລຸຍຕໍ່.